ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຈັດພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ປະທານສະມາຄົມຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງຍ້ອງຍໍ ແລະ ມອບຫຼຽນການລະນຶກ 60 ປີ ຫຼຽນຊາວໜຸ່ມຕະລຸມບອນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ຕຸລາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ມີຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ຮອງປະທານສະມາຄົມນັກທຸລະກິດໜຸ່ມແຫ່ງຊາດ, ພ້ອມດ້ວຍສະມາຊິກສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພອນປະເສີດ ສີລາດວງເລີດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບໃນການຈັດຕັ້ງປະຕິບັດ ຊີ້ນຳນຳພາວຽກງານຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາ ແລະ ແຜນທິດທາງໃນຕໍ່ໜ້າວ່າ ໄລຍະ 5 ປີຜ່ານມາ ໄດ້ເອົາໃຈໃສ່ໃນການເຕົ້າໂຮມຄວາມສາມັກຄີ, ສຶກສາອົບຮົມ, ສ້າງ, ປັບປຸງການຈັດຕັ້ງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ, ເມືອງ ແລະ ຊຸກຍູ້ສົ່ງເສີມຜູ້ປະກອບການທຸກສາຂາອາຊີບໃຫ້ມີຄວາມເຂັ້ມແຂງ, ສ້າງຊາວໜຸ່ມໃຫ້ກາຍເປັນຜູ້ປະກອບການໃໝ່, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກນັກທຸລະກິດໜຸ່ມ. ເພື່ອເປັນກຳລັງແຮງປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະການສ້າງວຽກເຮັດງານທຳໃຫ້ຊາວໜຸ່ມ, ໄວໜຸ່ມບັນດາເຜົ່າໃນນະຄອນຫຼວງວຽງຈັນ ແລະ ສົ່ງເສີມຜູ້ປະກອບການໜຸ່ມ. ໃນໄລຍະ 5 ປີຜ່ານມາ, ການເຄື່ອນໄຫວວຽກງານຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຍາມໃດກໍໄດ້ເອົາໃຈໃສ່ເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ສຶກສາອົບຮົມນຳພາການເມືອງແນວຄິດ, ເຮັດໃຫ້ສະມາຊິກແຕ່ລະສະຫາຍມີຄວາມຮັບຮູ້ເຂົ້າໃຈ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີແນວຄິດອຸ່ນອຽງທຸ່ນທ່ຽງ, ຮູ້ຈຳແນກມິດສັດຕູຢ່າງຈະແຈ້ງ, ມີແບບແຜນການດຳລົງຊີວິດທີ່ປອດໃສ, ບຸກບືນພັດທະນາທຸລະກິດ, ເອົາໃຈໃສ່ໜ້າວຽກງານທີ່ຕົນເອງຮັບຜິດຊອບ, ປະກອບອາຊີບສຸດຈະລິດຖືກຕ້ອງຕາມກົດໝາຍ, ບໍ່ຂັດກັບນະໂຍບາຍຂອງພັກ ແລະ ກົດໝາຍຂອງລັດທີ່ວາງອອກ. ສະມາຄົມນັກທຸລະກິດໜຸ່ມໃຫ້ນັບມື້ເຕີບໃຫຍ່, ເປັນຕົ້ນ ຂະຫຍາຍ ແລະ ສ້າງຕັ້ງສະມາຄົມນັກທຸລະກິດໜຸ່ມຂັ້ນເມືອງໄດ້ທັງໝົດສີ່ເມືອງຄື ສະມາຄົມນັກທຸລະກິດໜຸ່ມເມືອງນາຊາຍທອງ, ເມືອງສີໂຄດຕະບອງ, ເມືອງຈັນທະບູລີ ແລະ ເມືອງໄຊເສດຖາ. ສະມາຄົມນັກທຸລະກິດໜຸ່ມໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດລວມຂອງພັກລັດ, ຂອງສັງຄົມ, ເວົ້າລວມເວົ້າສະເພາະກໍຄື ຂະບວນການພັດທະນາວຽກງານຊາວໜຸ່ມເຍົາວະຊົນໃນທົ່ວນະຄອນຫຼວງວຽງຈັນ ດ້ວຍຄວາມເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງຕະຫຼອດມາ, ເຊິ່ງສະແດງອອກໃນຜົນງານຫຼາຍດ້ານທີ່ມີລັກສະນະພົ້ນເດັ່ນເຊັ່ນ ເປັນກຳລັງແຮງປະກອບສ່ວນຊຸກຍູ້ງົບປະມານຕໍ່ການພັດທະນາ ແລະ ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍກິດຈະກຳ, ນັບແຕ່ຂັ້ນສູນກາງ, ນະຄອນຫຼວງ, ເມືອງ ແລະ ບ້ານເປັນຕົ້ນ, ຊຸກຍູ້ງົບປະມານທຶນການສຶກສາໃຫ້ນັກຮຽນເກັ່ງລະດັບຊາດ, ການແຂ່ງຂັນຕີກອງດຸລິຍາງຂອງເຍົາວະຊົນທັນວາທົ່ວນະຄອນຫຼວງວຽງຈັນ, ຊຸກຍູ້ງົບປະມານ ແລະ ວັດສະດຸອຸປະກອນຮັບໃຊ້ເຂົ້າໃນຂະບວນການຕ້ານໄພນ້ຳຖ້ວມ ແລະ ອື່ນໆ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງຍ້ອງຍໍຫຼຽນການລະນຶກ 65 ປີ, ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຂັ້ນສູນກາງ, ຜ່ານຂໍ້ຕົກລົງຍ້ອງຍໍຊາວໜຸ່ມນະຄອນຫຼວງວຽງຈັນ, ຜ່ານຂໍ້ຕົກລົງຍ້ອງຍໍເຈົ້າຄອງນະຄອນຫຼວງວຽງຈັນ. ພ້ອມນັ້ນກໍໄດ້ມອບຫຼຽນການລະນຶກ ແລະ ໃບຍ້ອງຍໍໃຫ້ກັບກົມກອງ, ບໍລິສັດ ແລະ ບຸກຄົນ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນເລກທີ 688/ຈນວ ມອບຮັບໜ້າທີ່ລະຫວ່າງ ພອນປະເສີດ ສີລາດວງເລີດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານ ສິນນະກອນ ພົມມະສິດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນຜູ້ໃໝ່ ລົງນາມເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ. ຈາກນັ້ນໃນພິທີຍັງໄດ້ຮັບຟັງການໂອ້ລົມຈາກທ່ານຮອງເຈົ້າຄອງນະຄອນຫຼວງວຽງຈັນຕື່ມອີກ.